ຈົ່ງຮ່ອນໃຫ້ມີຕົວກຳລັງເປັນຈຳນວນຖ້ວນບວກ. ຂໍ້ທີສີ່ x ກຳລັງສອງທັງໝົດກຳລັງສາມ ຄູນ x ກຳລັງສາມທັງໝົດກຳລັງສອງ x ກຳລັງສອງທັງໝົດກຳລັງສາມ ເຮົາຜັນປ່ຽນເປັນ x ກຳລັງສອງຄູນສາມ ໂດຍອີງຕາມສູດຄິດໄລ່ເລກກຳລັງນີ້. x ກຳລັງສາມທັງໝົດກຳລັງສອງ ເຮົາຜັນປ່ຽນເປັນ x ກຳລັງສາມຄູນສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສອງຄູນສາມເທົ່າຫົກ ສາມຄູນສອງເທົ່າຫົກ x ກຳລັງຫົກຄູນ x ກຳລັງຫົກ ເຮົາຜັນປ່ຽນເປັນ x ກຳລັງຫົກບວກຫົກ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ຫົກບວກຫົກເທົ່າ 12. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຄຳຕອບຂໍ້ນີ້ແມ່ນ x ກຳລັງ 12. ຂໍ້ທີຫ້າ ລົບ x ກຳລັງສອງທັງໝົດກຳລັງສາມ ຫານໃຫ້ລົບ x ກຳລັງສາມທັງໝົດກຳລັງສອງ ລົບ x ກຳລັງສອງທັງໝົດກຳລັງສາມ ເຮົາຜັນປ່ຽນເປັນລົບໜຶ່ງກຳລັງສາມຄູນ x ກຳລັງສອງທັງໝົດກຳລັງສາມ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ລົບ x ກຳລັງສາມທັງໝົດກຳລັງສອງ ເຮົາຜັນປ່ຽນເປັນລົບໜຶ່ງກຳລັງສອງຄູນ x ກຳລັງສາມທັງໝົດກຳລັງສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ລົບໜຶ່ງກຳລັງສາມເທົ່າລົບໜຶ່ງ x ກຳລັງສອງທັງໝົດກຳລັງສາມ ເຮົາຜັນປ່ຽນເປັນ x ກຳລັງສອງຄູນສາມ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ລົບໜຶ່ງກຳລັງສອງເທົ່າໜຶ່ງ x ກຳລັງສາມທັງໝົດກຳລັງສອງ ເຮົາຜັນປ່ຽນເປັນ x ກຳລັງສາມຄູນສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສອງຄູນສາມເທົ່າຫົກ ສາມຄູນສອງເທົ່າຫົກ x ກຳລັງຫົກຫານ x ກຳລັງຫົກເທົ່າໜຶ່ງ ໜຶ່ງຄູນລົບໜຶ່ງເທົ່າລົບໜຶ່ງ ລົບໜຶ່ງຫານໜຶ່ງເທົ່າລົບໜຶ່ງ. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຄຳຕອບຂໍ້ນີ້ແມ່ນລົບໜຶ່ງ. ຂໍ້ທີຫົກ ສາມ x ກຳລັງສາມທັງໝົດກຳລັງສາມ ຄູນໜຶ່ງຫານໃຫ້ສາມ x ກຳລັງສາມ ໜຶ່ງຫານໃຫ້ສາມ x ກຳລັງສາມ ເຮົາຜັນປ່ຽນເປັນສາມ x ກຳລັງສາມທັງໝົດກຳລັງລົບໜຶ່ງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສາມ x ກຳລັງສາມທັງໝົດກຳລັງສາມ ຄູນສາມ x ກຳລັງສາມທັງໝົດກຳລັງລົບໜຶ່ງ ເຮົາຜັນປ່ຽນເປັນສາມ x ກຳລັງສາມທັງໝົດກຳລັງສາມລົບໜຶ່ງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສາມລົບໜຶ່ງເທົ່າສອງ ສາມ x ກຳລັງສາມທັງໝົດກຳລັງສອງ ເຮົາຜັນປ່ຽນເປັນສາມກຳລັງສອງຄູນ x ກຳລັງສາມທັງໝົດກຳລັງສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສາມກຳລັງສອງເທົ່າເກົ້າ x ກຳລັງສາມທັງໝົດກຳລັງສອງ ເຮົາຜັນປ່ຽນເປັນ x ກຳລັງສາມຄູນສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້. ສາມຄູນສອງເທົ່າຫົກ x ກຳລັງຫົກຄູນເກົ້າເທົ່າເກົ້າ x ກຳລັງຫົກ. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຄຳຕອບຂໍ້ນີ້ແມ່ນເກົ້າ x ກຳລັງຫົກ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ